ຫຼືວ່າເປັນຄົນທີ່ຢາກມີຊີວິດຢູ່ກັບພະເຈົ້າ ຢູ່ໃນສະຫວັນຢູ່ກັບພະເຈົ້າເນາະ ແລະ ມື້ນັ້ນເຮົາຟັງຄຳຕອບຂອງເຂົາແລ້ວ ບັດນີ້ ແລະ ເມື່ອເຮົາເປັນຄົນບາບແລ້ວ ບັດນີ້ພະເຢຊູຄຣິສເຈົ້ານະ ເຮັດຫຍັງເພື່ອບາບຂອງຫຼານ ແລະ ເຮັດຫຍັງເພື່ອຫຼານ ພະເຢຊູຄຣິສເຈົ້າຊ່ວຍຫຍັງເພື່ອຫຼານເນາະ ແລະ ເຮົາຕ້ອງອະທິບາຍ ພະເຢຊູຄຣິສເຈົ້າເຮັດຫຍັງເນາະ ອະທິບາຍເຂົາ ໃຫ້ເຂົາເຂົ້າໃຈ. ແລະ ບັດນີ້ເຮົາຈະມີພະຄຳຂອງພະເຈົ້າເນາະ ພະຄຳຂອງພະເຈົ້າຂໍ້ນີ້ບອກວ່າ ຫຼານຈະຕ້ອນຮັບພະເຢຊູຄຣິສເຈົ້າໄດ້ແນວໃດເນາະ. ເຮົາມາເອົາພະຄຳຂອງພະເຈົ້າຕົວນີ້ ໂຍຮານບົດທີ 1 ຂໍ້ 12 ນີ້ເປັນພະຄຳທີ່ມີຄຳສັນຍາ ແລະ ເງື່ອນໄຂ. ຄຳສັນຍາກໍຄື ເງື່ອນໄຂກໍຄື ເຮົາຕ້ອງຕ້ອນຮັບເຊື່ອ ແລະ ເງື່ອນໄຂ ຄຳສັນຍາກໍຄື ຈະໄດ້ເປັນລູກຂອງພະເຈົ້າ. ອັນນີ້ເນາະ ເຮົາເອົາຄຳຂອງພະເຈົ້າຕົວນີ້. ເມື່ອຫຼັງຈາກນັ້ນແລ້ວ ໃຫ້ເຂົາທີ່ຈະ ເຮົາຈະຖາມເຂົາຄືນວ່າ ເຂົາຈະຕ້ອນຮັບພະເຢຊູເຈົ້າໄດ້ແນວໃດ? ກໍຄືໃຫ້ເຂົາຍອມຮັບວ່າຕົວເອງເປັນຫຍັງ? ເປັນຄົນບາບເນາະ ແລ້ວກໍເຊື່ອວ່າພະເຢຊູເຈົ້ານັ້ນລົງມາຕາຍຢູ່ໃນວັນແທນເນາະ 3 ວັນພະອົງຂຶ້ນມາຈາກຄວາມຕາຍ ແລະ ສາມກໍຄືຂໍເຊີນພະເຢຊູເຈົ້າເຂົ້າມາປະທັບຢູ່ໃນຫົວໃຈຂອງເຂົາເນາະ. ມີເທົ່ານີ້ ແລ້ວກໍຢ່າລືມສຸດທ້າຍກໍຄືເວົ້າໃຫ້ເຂົາວ່າອາເມນເນາະ ອາເມນ. ແລ້ວບັດນີ້ເມື່ອເຂົາອາເມນປຶບ ເມື່ອເຂົາອາເມນປຶບ ແລ້ວບັດນີ້ເຮົາຖາມວ່າຕອນນີ້ຫຼານເປັນລູກຂອງຜູ້ໃດ? ເພື່ອຄວາມໝັ້ນໃຈ ເພື່ອຄວາມໝັ້ນໃຈຂອງເຂົາ. ແລະ ເມື່ອເຂົາຕອບແລ້ວ ບາງທີເຂົາຈະວ່າ ຕອນນີ້ຫຼານເປັນລູກຂອງພະເຈົ້າແລ້ວເນາະ ເປັນລູກຂອງພະເຈົ້າແລ້ວ. ເມື່ອໄດ້ເປັນລູກຂອງພະເຈົ້າແລ້ວ ເມື່ອເປັນລູກຂອງພະເຈົ້າແລ້ວ ເພາະວ່າເປັນຫຍັງຮູ້ໄດ້ວ່າເປັນລູກຂອງພະເຈົ້າ? ເພາະວ່າລາວໄດ້ຕ້ອນຮັບເຊື່ອໃນພະເຢຊູເຈົ້າແລ້ວເນາະ ລາວຈຶ່ງໄດ້ເປັນລູກຂອງພະເຈົ້າ. ຢູ່ໃນພະຄຳພີໂຍຮານບົດ 1 ຂໍ້ 12 ເຮົາຈະອ່ານຄຳຂອງພະເຈົ້າຕົວນີ້ໃຫ້ເດັກນ້ອຍຟັງເນາະ ໃຫ້ເດັກນ້ອຍຟັງ. ໃນໂຍຮານບົດ 1 ຂໍ້ 12 ບອກວ່າ ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ເຊື່ອໃນພະນາມຂອງພະອົງ ພະອົງກໍປະທານສິດໃຫ້ກາຍເປັນລູກຂອງພະເຈົ້າ. ເຮົາອະທິບາຍຕົວນີ້ ຄືຜູ້ທີ່ເຊື່ອໄດ້ເປັນລູກຂອງພະເຈົ້າ ຄຳສັນຍາເນາະ. ເງື່ອນໄຂກໍຄືເຊື່ອ ຕ້ອນຮັບເຊື່ອ ຄຳສັນຍາກໍຄືໄດ້ເປັນລູກຂອງພະເຈົ້າ. ແລະ ເຮົາອາດຈະໃສ່ນິ້ວມືຂອງເຮົາ ເອົາຊື່ຂອງເຂົາ ເອົາຊື່ຂອງເຂົາເຂົ້າໄປທີ່ນີ້ເນາະ. ສົມມຸດວ່າ ແຕ່ສ່ວນບັນດາຜູ້ທີ່ຕ້ອນຮັບເຊື່ອ ຕ້ອນຮັບແລະເຊື່ອ ຕ້ອນຮັບເນາະ ຄື ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງເນາະ ຄືຜູ້ທີ່ເຊື່ອໃນພະນາມຂອງພະອົງ ພະອົງກໍປະທານສິດໃຫ້ກາຍເປັນບຸດຂອງພະເຈົ້າ. ຄືເຮົາອະທິບາຍຕົວນີ້ໃຫ້ເຂົາເຂົ້າໃຈ ແລ້ວບັດນີ້ເອົາຊື່ຂອງເຂົາເຂົ້າໄປທີ່ນັ້ນເນາະ ເພື່ອໃຫ້ເຂົາມີຄວາມໝັ້ນໃຈ. ແລະ ເມື່ອເຂົາເຊື່ອໃນພະເຈົ້າແລ້ວ ກໍມີພະຄຳຂອງພະເຈົ້າຕົວໜຶ່ງຢູ່ໃນພະຄຳພີເຮບເຣີເນາະ ເຮບເຣີບົດທີ 13 ຂໍ້ 5 ບອກວ່າ ພະເຢຊູເຈົ້ານັ້ນຈະຢູ່ກັບເຂົາຕະຫຼອດໄປເນາະ ຢູ່ກັບເຂົາຕະຫຼອດໄປ ແລະ ພະເຢຊູເຈົ້ານັ້ນເປັນພະຜູ້ຊ່ວຍຂອງເຂົາເນາະ. ເຮົາອາດຈະເອົານິ້ວມືໃຫ້ເຂົາເບິ່ງ ຊີ້ນິ້ວມືຂຶ້ນມາເນາະ ວ່າເຮົາມີ ລະມີນິ້ວມື ເຮົາຍົກຂຶ້ນມາ ແລະ ເຮົາຕ້ອງອະທິບາຍວ່າ ພະເຢຊູເນາະ ພະເຢຊູຈະບໍ່ປະຖິ້ມຂ້ານ້ອຍເນາະ ຂ້ານ້ອຍຄືເຮົາໃສ່ຕົວນີ້ ຂ້ານ້ອຍໃສ່ກ່ຽວກັບເຮົາເນາະ. ພະເຢຊູຈະບໍ່ປະຖິ້ມຂ້ານ້ອຍ ຊີ້ເນາະ. ແລ້ວບັດນີ້ໃສ່ຊື່ຂອງເຂົາເຂົ້າໄປ ສົມມຸດວ່າ ພະເຢຊູຈະບໍ່ປະຖິ້ມກອງມະນີເນາະ ໃສ່ຊື່ຂອງເຂົາເຂົ້າໄປ. ແລະ ຢູ່ໃນຂໍ້ທີ 6 ກໍເວົ້າຄືກັນ ເພາະວ່າ ອົງພະຜູ້ເປັນເຈົ້າເປັນພະຜູ້ຊ່ວຍຂອງຂ້ານ້ອຍ. ອັນນີ້ກໍໃສ່ຊື່ເຂົາເຂົ້າໄປເນາະ ເອົານິ້ວມືໃສ່ກັນເນາະ. ພະເຈົ້າເປັນພະຜູ້ຊ່ວຍຂອງຂ້ານ້ອຍ ໃສ່ເນາະ ໃຫ້ເຂົາໝັ້ນໃຈ ແລ້ວກໍໃສ່ຊື່ຂອງເຂົາເຂົ້າໄປອີກທີໜຶ່ງເນາະ. ແລະ ຫຼັງຈາກນັ້ນ ເມື່ອເຂົາເຮັດນັ້ນແລ້ວບັດນີ້ ແຕ່ບາງເທື່ອເຂົາອາດຈະເຮັດຜິດ ເຮັດຫຼົງທາງແບບນີ້ ເຮົາຕ້ອງບອກເຂົາກ່ຽວກັບການສາລະພາບບາບ ສາລະພາບບາບກັບພະເຈົ້າ ເພາະວ່າການສາລະພາບບາບກໍຄືຢູ່ໃນພະຄຳພີເນາະ ໂຍຮັນບົດທີ 1 ໂຍຮັນບົດທີ 1 ຂໍ້ 9 ບອກວ່າ ຖ້າເຮົາທັງຫຼາຍສາລະພາບບາບຂອງເຮົາ ພະອົງຊົງສັດຊື່ ແລະ ທ່ຽງທຳ ຈະຊົງຍົກໂທດອະໄພບາບຂອງເຮົາ ແລະ ຈະຊົງຊຳລະລ້າງບາບຂອງເຮົາທັງຫຼາຍຈາກການກະທຳໃຫ້ໝົດສິ້ນ. ຄືເຮົາຕ້ອງບອກກັບເດັກນ້ອຍທັນທີ ເພາະວ່າເມື່ອເຮົາເຮັດຜິດບາບ ເຮົາເຮັດຜິດບາບ ຄືເຂົາບອກວ່າໃຫ້ເຂົາສາລະພາບບາບທັນທີເມື່ອເຂົາຮູ້ຕົວ ຄືບອກຄວາມບາບນັ້ນໃຫ້ກັບພະເຈົ້າຮູ້ ແລ້ວໃຫ້ພະເຈົ້າຂໍການຍົກໂທດຈາກພະເຈົ້າ ໃຫ້ພະເຈົ້າຍົກໂທດອະໄພໃຫ້ເນາະ ແລະ ໃນຈາກນັ້ນ ຂໍກັບພະເຈົ້າໃຫ້ພະເຈົ້າປະທານກຳລັງ ເພື່ອເຮົາຈະມີກຳລັງຕໍ່ສູ້ ຈະບໍ່ເຮັດບາບຄືເກົ່າ ຈະບໍ່ກັບຄືເກົ່າ. ຂອບຄຸນພະເຈົ້າທີ່ພະເຈົ້າຍົກເນາະ ຍົກໂທດບາບຂອງເຮົາ ແລະ ຄວາມສຳພັນຂອງເຮົາກັບພະເຈົ້າກໍຈະກັບມາເປັນຄືເກົ່າເນາະ. ແລ້ວບັດນີ້ແນ່ນອນ ຫຼັງຈາກທີ່ຫຼານກັບມາເປັນລູກຂອງພະເຈົ້າແລ້ວ ພະເຈົ້າຕ້ອງການຢາກໃຫ້ຫຼານເຕີບໃຫຍ່ເນາະ. ເຕີບໃຫຍ່ທີ່ບໍ່ແມ່ນຖານະຮ່າງກາຍໃຫຍ່ ແບບຮ່າງກາຍເຮົາກິນເຂົ້າເນາະ ກິນນ້ຳ ກິນອາຫານ ແບບນີ້ເຮົາເຕີບໃຫຍ່ໄດ້. ແຕ່ເຕີບໃຫຍ່ທີ່ນີ້ກໍຄືເຕີບໃຫຍ່ຝ່າຍຈິດວິນຍານ. ຈິດວິນຍານນີ້ເຮົາຈະເຮັດແບບໃດເນາະ? ຄືຢູ່ໃນພະຄຳພີ 2 ເປໂຕຣ ບົດທີ 3 ຂໍ້ 18 ບອກວ່າ ແຕ່ຂໍໃຫ້ເຈົ້າທັງຫຼາຍຈະເລີນຂຶ້ນໃນພະຄຸນ ແລະ ໃນຄວາມຮູ້ຊຶ່ງມາຈາກພະເຢຊູຄຣິດເຈົ້າ ພະອົງເປັນເຈົ້າຂອງພວກເຮົາ ຜູ້ຊົງໂຜດໃຫ້ພົ້ນຂອງເຮົາທັງຫຼາຍເນາະ. ເຮົາກໍອະທິບາຍໃຫ້ພະເຈົ້າຕົວນີ້ເຂົາຟັງແດ່ ຄືທີ່ເວົ້າເມື່ອກີ້ແຫຼະ ຄືເຮົາຕ້ອງເຕີບໃຫຍ່ໂດຍພະຄຸນ ກໍຄືດ້ວຍການທີ່ເຮົາໄປຮູ້ຈັກພະເຈົ້າເນາະ. ການໄປຮູ້ຈັກພະເຈົ້າໃນແຕ່ລະວັນ ຂອບຄຸນພະເຈົ້າທີ່ໄດ້ເປັນລູກຂອງພະເຈົ້າ ທີ່ພະເຈົ້າຊົງໄຖ່ພວກເຮົາໄດ້ເປັນລູກຂອງພະເຈົ້າ ແລະ ຂອບຄຸນພະເຈົ້າ ແລະ ດ້ວຍການຮູ້ຈັກພະເຈົ້າ. ການຮູ້ຈັກພະເຈົ້າແບບໃດ? ຄືການທີ່ເຮົາຕ້ອງ ໜຶ່ງ ກໍຄືແນະນຳໃຫ້ເຂົາເຮັດຫຍັງ? ຄືໄປໂບດ. ຕ້ອງຮູ້ຈັກພະເຈົ້າທາງດ້ານຈິດວິນຍານເນາະ. ໄປໂບດ ໄປໂບດໄປເຮັດຫຍັງ? ຄືໄປນະມັດສະການພະເຈົ້າ ໄປຮ້ອງເພງເນາະ ໄປນະມັດສະການພະເຈົ້າ ໄປສາມັກຄີທຳກັບຄົນທີ່ເຊື່ອ ມີການນະມັດສະການພະເຈົ້າ ໄປຮຽນສຶກສາໃນວັນອາທິດເນາະ. ແລະ ບັດນີ້ເຮັດຫຍັງອີກ? ຄືການທີ່ເຮົາຈະອ່ານພະຄຳຂອງພະເຈົ້າເນາະ. ຢາກຮູ້ວ່າພະເຈົ້າເວົ້າຫຍັງກັບເຮົາ ເຮົາອ່ານທີ່ນີ້ ເມື່ອອ່ານແລ້ວເຮົາອະທິຖານເນາະ. ຢາກແນະນຳໃຫ້ເຂົາອ່ານພະຄຳພີ ຢູ່ໃນພະຄຳພີມາລະໂກເນາະ ໃຫ້ເຂົາໄດ້ອ່ານພະຄຳພີມາລະໂກ ອ່ານຈັກມື້ລະສອງສາມຂໍ້ ອ່ານແລ້ວຄືແນະນຳໃຫ້ເຂົາອະທິຖານ. ອະທິຖານເພື່ອຫຍັງ? ອະທິຖານເພື່ອຂໍໃຫ້ພະເຈົ້າທີ່ຊົງໃຫ້ເຂົາເຂົ້າໃຈໃນພະຄຳຂອງພະເຈົ້າ ຂໍ້ນັ້ນເຂົາອ່ານໃນມື້ນັ້ນ ໃຫ້ເຂົາໄດ້ເຂົ້າໃຈເນາະ. ພະເຈົ້າໄດ້ເປີດສະຕິປັນຍາໃຫ້ເຂົາໄດ້ເຂົ້າໃຈ. ແລ້ວບັດນີ້ຕໍ່ມາແມ່ນຫຍັງ? ຄືໃຫ້ເຂົາຈະເຊື່ອຟັງ ແລະ ເຮັດຕາມ. ບໍ່ແມ່ນອ່ານລະ ແຕ່ໃຫ້ເຊື່ອຟັງພະຄຳຂອງພະເຈົ້າ ແລະ ກໍເຮັດຕາມ ປະຕິບັດຕາມທີ່ພະຄຳຂອງພະເຈົ້າບອກເນາະ ທຸກຄັ້ງເນາະ. ແລະ ຕໍ່ໄປກໍຄືເມື່ອເຂົາໄດ້ສິ່ງນັ້ນແລ້ວ ຄືໃຫ້ເຂົາທີ່ຈະເປັນພະຍານເນາະ ຄືເປັນພະຍານກໍຄືການທີ່ເຂົາຈະແຊປະສົບການຕົວເອງວ່າ ເຂົາໄດ້ຮັບຄຳພະຍານຈາກພະເຈົ້າ, ພະເຈົ້າຊ່ວຍເຂົາໃຫ້ພົ້ນຈາກບາບ, ເວົ້າຄຳພະຍານຕົວນີ້ໃຫ້ຄົນອື່ນຟັງ. ແລ້ວບາງທີເຂົາມີໝູ່ມີຄູ່ເນາະ ຢູ່ໃນໂຮງຮຽນຈັ່ງຊີ້ ເຂົາມີໝູ່ມີຄູ່ ເຮົາກໍຊວນເຂົາມານະມັດສະການພະເຈົ້າ ແລ້ວກໍຊວນເຂົາມາໂບດເນາະ. ຫຼັງຈາກນັ້ນແລ້ວ ເຮົາກໍ ມັນເປັນຊ່ວງສຸດທ້າຍແລ້ວເນາະ ກ່ອນທີ່ເຂົາຈະກັບ ເຮົາຈະເອົາໃບປິວ ຫຼືວ່າມີປຶ້ມໃຫ້ເຂົາເນາະ ຖ້າເຂົາອ່ານໜັງສືໄດ້ເນາະ ຫຼືຖ້າເຂົາບໍ່ມີ ເຮົາກໍສາມາດທີ່ຈະຂໍເບີໂທ ຂໍທີ່ຢູ່ຂອງເຂົາໄວ້ ເພື່ອເຮົາຈະໄດ້ຕິດຕາມພວກເຂົາເນາະ ຕິດຕາມພວກເຂົາ ເວລາທີ່ເຂົາບໍ່ມາໂບດບໍ່ ຊິໄປຢາມເຂົາ ຢ້ຽມຢາມເຂົາແບບນີ້ເນາະ. ແລະ ຫຼັງຈາກນັ້ນກໍເດັກນ້ອຍທີ່ເຂົາຈະລາຈາກກັນ ກ່ອນຈະກັບ ກໍຄືເຮົາຈະຕ້ອງໃຫ້ເດັກນ້ອຍອະທິຖານຂອບຄຸນພະເຈົ້າກ່ອນ ທີ່ເຂົາໄດ້ເປັນລູກຂອງພະເຈົ້າເນາະ ເປັນລູກຂອງພະເຈົ້າ. ແລ້ວຫຼັງຈາກນັ້ນຄູອະທິຖານເພື່ອລາວ ອອກຊື່ຂອງລາວດັ່ງໆເນາະ. ຫຼັງຈາກນັ້ນກໍບາຍບາຍ ອາທິດໜ້າເຮົານັດໝູ່ມາເຈີກັນອີກເດີ ບ່ອນນີ້ບ່ອນນັ້ນເດີ. ແນະນຳເຂົາ ຫຼືວ່າຢູ່ບ້ານເຂົາມີໂບດບໍ່ ເຂົາໄປໂບດບ່ອນນັ້ນກໍໄດ້ເນາະ ຄັນມັນໄກຈັ່ງຊີ້ເນາະ. ອັນນີ້ສຳລັບບົດຮຽນນີ້ແມ່ນໂຄງຮ່າງ ແຕ່ຢາກໃຫ້ຄູເນາະ ທີ່ຕົວໃດທີ່ມີຂໍ້ພະຄຳພີຢູ່ທີ່ນີ້ ກ່ອນທີ່ເຮົາຈະໄປໃຫ້ຄຳປຶກສາເດັກນ້ອຍ ໃຫ້ເຮົາໄດ້ໝາຍໄວ້ເນາະ ຄັດໄວ້ ເພື່ອຫຍັງ? ເພື່ອເຮົາຈະເປີດສະບາຍ ສະດວກສະບາຍສຳລັບເຮົາ ບໍ່ແມ່ນເນາະ ຊິແມ່ນວ່າເປີດຢູ່ນີ້ມັນຊິຍາກເນາະ. ຕົວນີ້ເນາະ ຕໍ່ໄປເຮົາຈະສາທິດໃຫ້ເບິ່ງວິທີທີ່ເດັກນ້ອຍມາຫາເຮົາ ເຮົາເຮັດແບບໃດ.